thib 15 lub 12 hli 2012 na. Tuaj mus ncig saib lawm lub taj laj xim khab Au Dop na, thiab ຜະລິດຕະພັນກະສິກຳ na, nyob ntawm Xav Vam no na. Yog laub khau kai noib na. Muaj dab tsi? ເຈົ້າ ສະບາຍດີຕອນແລງເນາະ. ຊັ້ນຂໍຖືເປັນກຽດຮຽນເຊີນເນາະ ບັນດາທ່ານແຂກທຸກທ່ານເຂົ້າມາໃນເວທີເນາະ. ພວກເຮົາເລີ່ມຈະເປີດພິທີເນາະ. ຊັ້ນຂໍຮຽນເຊີນເດີ ບັນດາທ່ານທີ່ຖືກເຊື້ອເຊີນ ແລະກະທັງຜູ້ປະກອບການເນາະ ຜູ້ປະກອບການສິນຄ້າໂອດອບຂອງພວກເຮົາ ກະຮຽນເຊີນມານັ່ງທາງນີ້ຕໍ່ໆກັນນີ້ເລີຍເນາະ. ຂໍຮຽນເຊີນ. ລາວສູງລຳຍາງເດີ ລາວສູງຫົວຄວາຍເດ້ ຄວາຍໄດ້ ແຕ່ເຮົາກໍມີຄືກັນໄດ້. ເຈັບລຳໄສ້ ເຈັບລຳໄສ້ຫວາ? ເອົາໂຕນີ້ດີບໍ່? ຍົກຄັນແລກໄປນະ. ຄວາມເຄົາລົບນັບຖືທຸກໆສື່ມວນຊົນເນາະ ທີ່ໄດ້ເຂົ້າມາຮ່ວມໃນງານຂອງພວກເຮົາ. ນະປັດຈຸບັນນີ້ ຂ້າພະເຈົ້າເອງຂໍຍິນດີຕ້ອນຮັບທຸກທ່ານເຂົ້າສູ່ງານວາງສະແດງສິນຄ້າໂອດອບ ແລະ ຜະລິດຕະພັນກະສິກຳແຂວງຊຽງຂວາງ ທີ່ມາໃນສະໂລແກນ ມາແມ ມາອິນນຳເດວ ແລະ ໃນປັດຈຸບັນນີ້ຮັບໜ້າທີ່ໂດຍຂ້າພະເຈົ້າເອງ ບຸດສະດີ ເສີມມົງໄຊ ຫຼື ຕຸກຕາ ຈາກທາງໂທລະພາບລາວສະຕາ ຮັບໜ້າທີ່ເປັນພິທີກອນດຳເນີນງານໃນຄັ້ງນີ້ ແລະ ທີ່ສຳຄັນສຳລັບງານຂອງພວກເຮົາໃນມື້ນີ້ ກໍຖືໄດ້ວ່າເດີນທາງມາຮອດມື້ທີ່ສຳຄັນກັນແລ້ວ ກັບການເປີດງານຢ່າງເປັນທາງການ, ເຊິ່ງງານຂອງພວກເຮົາກໍເລີ່ມຕົ້ນມາຕັ້ງແຕ່ວັນທີ 13 ແລະ ກໍຈະດຳເນີນໄປຈົນເຖິງວັນທີ 22 ເດືອນທັນວາ ປີ 2022 ນີ້. ສຳລັບງານໃນຄັ້ງນີ້ ພວກເຮົາໄດ້ຈັດຂຶ້ນໂດຍ ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ແລະ ພະແນກກະສິກຳປ່າໄມ້ແຂວງຊຽງຂວາງ, ສະໜັບສະໜູນໂດຍກອງທຶນສົ່ງເສີມວິສາຫະກິດ ແລະ ໂຄງການສົ່ງເສີມຈຸລະວິສາຫະກິດກະສິກຳຢູ່ໃນ ສປປ ລາວ ໂດຍອົງການເພື່ອການພັດທະນາສະຫະລັດ ຢູເສດ ແລະ ຈຸດປະສົງສຳລັບງານໃນຄັ້ງນີ້ ກໍເພື່ອເປັນການຈັດຂຶ້ນເພື່ອເປັນການໂຄສະນາສິນຄ້າທາງດ້ານກະສິກຳ ແລະ ສິນຄ້າໂອດອບທີ່ຜະລິດຢູ່ໃນແຂວງຊຽງຂວາງໃຫ້ເປັນທີ່ຮູ້ຈັກຫຼາຍຂຶ້ນ ແລະ ກໍເພື່ອເປັນການຂະຫຍາຍຕະຫຼາດ ແລະ ກໍຂະຫຍາຍສິນຄ້າ ທຸກໆສິນຄ້າ ບໍ່ວ່າຈະເປັນທາງດ້ານສິນຄ້າໂອດອບ ສິນຄ້າກະສິກຳຂອງທາງແຂວງຊຽງຂວາງ ໂດຍຜ່ານການວາງສະແດງຂາຍສິນຄ້າຢູ່ໃນງານ. ແລະ ຊຸດທີສອງ ຈະເປັນຈາກທາງຮ້ານຫັດຖະກຳຕ່ຳຜ້ານາງບຸນມາ. ສຳລັບຊຸດນີ້ຈະເປັນສິ້ນໄໝຫຼາບ ດອກຈຸດໄໝຄຳ ສຳລັບທາງຮ້ານຫັດຖະກຳຕ່ຳຜ້ານາງບຸນມານັ້ນເອງ. ແລະ ຊຸດທີສອງ ຈະມາໃນຊຸດຂອງທາງຮ້ານຫັດຖະກຳຕ່ຳຜ້ານາງບຸນມາ. ແລະ ສຳລັບຮ້ານຕໍ່ໄປໄດ້ແກ່ ຮ້ານນາງໄໝ ຈານສຸນົນ. ຊຸດທຳອິດນີ້ຈະມາໃນສິ້ນໝີ່ລາຍນາກນ້ອຍ ເປັນລາຍສິ້ນເອກະລັກຈາກແຂວງຊຽງຂວາງ ຕີມແມ່ນຕີມໄໝຄຳ. ແລະ ຊຸດທີສອງ ຍັງເປັນຈາກທາງຮ້ານນາງໄໝ ຈານສຸນົນ ຫັດຖະກຳຕ່ຳຜ້າເມືອງພວນ. ຊຸດທີສອງນີ້ຈະມາໃນສິ້ນໝີ່ລາຍໂຄມ ເປັນຊຸດຊົນເຜົ່າໄທພວນ ຕຳລາດັ້ງເດີມ. ແລະ ຮ້ານຕໍ່ໄປໄດ້ແກ່ທາງໂຄງການສົ່ງເສີມຈຸນລະວິສາຫະກິດກະສິກຳ. ແລະ ນີ້ຈະເປັນແຟຊັນໂຊຈາກທາງໂຄງການສົ່ງເສີມຈຸນລະວິສາຫະກິດຂອງພວກເຮົານີ້ເອງ. ຊຸດທີສອງກໍຍັງເປັນຈາກທາງໂຄງການສົ່ງເສີມຈຸນລະວິສາຫະກິດກະສິກຳເຊັ່ນດຽວກັນ ມາໃນຊຸດຊົນເຜົ່າ. ແລະ ຊຸດຕໍ່ມາກໍເປັນຊຸດຊົນເຜົ່າທີ່ມາຈາກໂຄງການສົ່ງເສີມຈຸນລະວິສາຫະກິດກະສິກຳເຊັ່ນດຽວກັນ. ສາມຊຸດດ້ວຍກັນເນາະ ຂອງທາງໂຄງການສົ່ງເສີມຈຸນລະວິສາຫະກິດກະສິກຳ.